ສະບາຍດີ, ຄລິບນີ້ອາຈານຈະມາສອນກ່ຽວກັບການຖອນຮາກຂັ້ນສອງ. ໃນນີ້ຍົກຕົວຢ່າງມາສອງຕົວຢ່າງ. ຕົວຢ່າງທີໜຶ່ງ ຮາກຂັ້ນສອງຂອງ 144. ເຮົາມາຕັ້ງແກ້ນຳກັນເລີຍ 144. ວິທີກໍຄິດແບບນີ້ເນາະ. ຂັ້ນຕອນທີໜຶ່ງ ເຮົາແບ່ງເປັນຄູ່ເນາະ, ໝາຍຄວາມວ່າໄລ່ແຕ່ຂວາຫາຊ້າຍ ໄລ່ທາງນີ້ໄປ ໜຶ່ງໂຕ ສອງໂຕ, ສະແດງວ່າໂຕທີ່ຄູ່ແມ່ນໂຕນີ້ ໝາຍໄວ້. ດັ່ງນັ້ນເຮົາຈະຄິດໄລ່ໂຕເລກໜຶ່ງນີ້ກ່ອນ. ຕອນທີໜຶ່ງກໍຄືເອົາເລກຫຍັງຄືກັນຄູນກັນແລ້ວອອກໜຶ່ງ ຈະໄດ້ແມ່ນເລກໜຶ່ງເນາະ, ໜຶ່ງຄູນໜຶ່ງເທົ່າກັບໜຶ່ງ. ດັ່ງນັ້ນໂຕນີ້ເປັນຄຳຕອບໂຕທີໜຶ່ງ. ຊະນີ້ ໜຶ່ງລົບໜຶ່ງເທົ່າສູນ. ນີ້ຕື່ມໃສ່ ເອົາໂຕນີ້ຈະກາຍເປັນຄຳຕອບມັນເປັນເລກໜຶ່ງ. ຕໍ່ໄປ ບາດນີ້ສູນເນາະ, ເຮົາຄິດໄລ່ຕໍ່ບໍ່ໄດ້, ໝາຍຄວາມວ່າຖອນຮາກຕໍ່ບໍ່ໄດ້, ສັກເລກ 44 ລົງ ໂຕນີ້ເນາະ, 44 ນີ້ລົງມາລຸ່ມນີ້. ຕ້ອງລົງເປັນຄູ່ ຫຼືວ່າທັງສອງໂຕເປັນ 44. ຕໍ່ໄປໃຫ້ເອົາສອງ ເລກສອງມາຄູນໂຕນີ້ ແລ້ວມາເທົ່າກັບສອງຄູ່ນີ້ເນາະ, ເທົ່າກັບຢູ່ນີ້ ຫຼືວ່າເຮົາຈະເອົາໂຕນີ້ບວກກັນເລີຍກໍໄດ້, ເອົາໂຕນີ້ບວກກັນ. ດັ່ງນັ້ນ ສອງຄູນໜຶ່ງເທົ່າກັບສອງ. ຂັ້ນຕອນຕໍ່ໄປ ເຮົາເອົາເລກຫຍັງມາຕື່ມໃສ່ນີ້ເນາະ, ໃສ່ນີ້ ແລ້ວມາຄູນໂຕດຽວກັນນີ້ ໃຫ້ມັນເທົ່າກັບ 44 ຫຼືວ່າໃກ້ຄຽງທາງລຸ່ມທີ່ສຸດເນາະ, ໝາຍວ່າທາງລຸ່ມທີ່ສຸດເດີ, ບໍ່ແມ່ນກາຍໄປ. ດັ່ງນັ້ນໂຕນີ້ເຮົາຈະເອົາເລກສອງມາຕື່ມໃສ່ ແລ້ວມາຄູນສອງ ຈະເທົ່າກັບ 44. ມາໃສ່ນີ້ ລົບກັນ ເທົ່າກັບສູນພໍດີເນາະ. ດັ່ງນັ້ນໂຕທີສອງຈະແມ່ນໂຕທີ່ເຮົາເອົາມາຄູນນີ້. ດັ່ງນັ້ນຄຳຕອບຈະແມ່ນ 12. ໂຕນີ້ແມ່ນຮາກຂັ້ນສອງຂອງ 144 ຖອນຮາກໄດ້ 12. ອັນນີ້ຕົວຢ່າງທີໜຶ່ງ. ຕົວຢ່າງທີສອງ ຢ່າງທີສອງກໍຄິດຄືເກົ່າເນາະ 1204 ຂໍໂທດເນາະ 1024. ຕົວນີ້ເຮົາກໍແບ່ງເປັນຄູ່ ໜຶ່ງ ສອງ ສະແດງວ່າແບ່ງນີ້ເນາະ ໝາຍໄວ້. ໂອເຄ ຫຼັງຈາກນັ້ນເຮົາຄິດໄລ່ຕົວທາງໜ້ານີ້ ເອົາເລກຫຍັງຄືກັນ ຄູນກັນແລ້ວໃຫ້ເທົ່າ 10 ຫຼືວ່າໃກ້ຄຽງທາງລຸ່ມທີ່ສຸດ ກໍຄືເລກສາມຄູນສາມ ເທົ່າກັບເກົ້າ. ເກົ້າມາໃສ່ນີ້ ລົບກັນ ເຫຼືອໜຶ່ງ. ດັ່ງນັ້ນຄຳຕອບໂຕທີໜຶ່ງຈະແມ່ນໂຕເລກສາມນີ້ເນາະ. ຂຽນໄວ້ເລີຍເປັນສາມ. ຕໍ່ໄປໂຕນີ້ມັນໃຫຍ່ກວ່າໂຕນີ້ ເຮົາຄິດໄລ່ຕໍ່ບໍ່ໄດ້. ດັ່ງນັ້ນເຮົາຈຶ່ງດຶງໂຕນີ້ລົງມາ 24 ນີ້ລົງມາ ລົງມາເປັນຄູ່ເລີຍ ຈະໄດ້ 24 ເປັນ 124. ຕໍ່ໄປ ເຮົາເອົາສອງມາຄູນ ຕົວນີ້ຄືເກົ່າ ແລ້ວຂຽນສະຫຼຸບນີ້ ຫຼືວ່າເອົາຕົວນີ້ບວກກັນເນາະ ສອງຕົວນີ້ ສອງມາຄູນກໍເທົ່າກັບຫົກ ນັ້ນຕົວນີ້ຈະກາຍເປັນຫົກ ຄືເກົ່າ ເອົາເລກຫຍັງມາຕື່ມໃສ່ນີ້ ແລ້ວມາຄູນຕົວດຽວນີ້ໃຫ້ມັນເທົ່າຕົວນີ້ ຫຼືວ່າໃກ້ຄຽງທາງລຸ່ມທີ່ສຸດ. ເຮົາຕ້ອງໄປຄິດໄລ່ເບິ່ງ ອັນນີ້ຈະແມ່ນເລກສອງເນາະ ເອົາສອງມາຕື່ມໃສ່ ສອງຕື່ມໃສ່ແລ້ວມາຄູນສອງ ສອງສອງສີ່ ສອງຫົກ 12 ພໍດີ ໜຶ່ງ ສອງ ສີ່ ລົບກັນ ເອົາສູນ. ຄຳຕອບຕົວທີສອງຈະແມ່ນໂຕນີ້ເນາະ ໂຕເອົາມາຄູນນີ້ 32. ສະນັ້ນຄຳຕອບຂອງມັນຈະແມ່ນ 32. ອັນນີ້ເປັນບາງຕົວຢ່າງທີ່ສາມາດຖອນຮາກຂາດເປັນເລກຖ້ວນໄດ້ເນາະ ເລກຖ້ວນຕົວນີ້. ໂອເຄ ຄືວ່າຈົບສ່ຳນີ້.